ສະບາຍດີທຸກຄົນ ຫຼັງສົງການເດີ້. ມື້ນີ້ເຮົາຂຶ້ນມາເບິ່ງໝາກເກາະກັນ. ມາທີ່ນີ້ ມາທີ່ນີ້ສຽງນົກເຫຼືອງ ຄືວ່າໄດ້ຍິນສຽງຮ້ອງຫຼາຍຢູ່. ຢູ່ນີ້ຕົ້ນໜຶ່ງ ຢູ່ນີ້ຕົ້ນໜຶ່ງ. ເຮົາຊິໄປນັ່ງ ເຮົາເຮັດຊຸມໄວ້ບ່ອນເກົ່າ. ຊຸມ ແຕ້ມແລກທຸກຄົນ. ມາເທື່ອນີ້ຄືວ່າໄດ້ຍິນສຽງນົກຮ້ອງຫຼາຍເນາະ. ແຕ້ມແລກ. ແຕ້ມແລກ. ໂຕທີສອງ. ມາພ້ອມກັນສອງໂຕເມື່ອກີ້ນີ້. ມານັ່ງເອົາ. ສອງແຕ້ມແລ້ວ ມາ ມາ. ໂຕທີສາມ. ຍັງບໍ່ຕາຍເດີ ໂຕທີສາມ ນົກຂົນໂດກ. ຍັງບໍ່ຕາຍ. ໄດ້ໄລ່ເອົາເລີຍ. ໄລ່ເອົາ. ໂຕເຮົາຍິງມື້ກີ້ນີ້ຄ້າງເລີຍ. ເມື່ອເຮົາກິນເຂົ້າມາຄ່ອຍມາເບິ່ງໂຕນີ້ເນາະ. ຕົກລົງມາແລ້ວມາຄ້າງ. ໂຕທີ່ເຮົາວ່າມັນຄ້າງໄດ້ມາແລ້ວເດ້ ລວມກັນເປັນສີ່ໂຕ. ວັນນີ້ກໍພໍດີທ່ຽງພໍດີເນາະ ເຮົາຊິອອກໄປປີ້ງນົກກິນຢູ່ບ່ອນນັ້ນ ຊິປີ້ງນົກເຫຼື້ອງກິນໂຕໜຶ່ງ. ເຄື່ອງເຮົາເອົາໄວ້ບ່ອນນີ້ ເຮົາຊິປີ້ງຢູ່ບ່ອນເລີຍ. ປີ້ງແລ້ວ ແລ້ວຈຶ່ງເອົາກັບມາກິນນີ້. ນົກມັນກະໄດ້ຍິນສຽງຮ້ອງຫຼາຍເນາະ ແຕ່ວ່າມັນມີຫຼາຍກົກ ມັນມີຫຼາຍຕົ້ນ. ເບິ່ງຕອນແລງຈັ່ງໃດ ບາງທີເຮົາຊິໄປເລາະຍິງເລີຍ. ຕົ້ນນີ້ມັນບໍ່ຢາກມາດອກ. ເຮົາຍິງຫຼາຍບາດແລ້ວມັນບໍ່ຢາກມາ. ມັນມີຫຼາຍຕົ້ນເດ້ ມັນເລືອກກິນຕົ້ນໃດກໍໄດ້. ເອົ້າ ຊິໄປດັງໄຟກິນເຂົ້າກ່ອນບາດນີ້. ມັນດີເນາະ ຍາມນີ້ກໍຄືວ່າມັນຢູ່. ປີ້ງນົກເຮົາສຸກຮຽບຮ້ອຍແລ້ວເນາະ. ມາທຸກຄົນ ກິນເຂົ້ານຳກັນ ປີ້ງນົກເລື່ອງ. ຂໍອະນຸຍາດກິນເຂົ້າກ່ອນບາດນີ້ ກິນເຂົ້າອີ່ມຄ່ອຍວ່າກັນໃໝ່. ໂຕນີ້ຍິງຕອນແລງນີ້ ຫຼັງຈາກກິນເຂົ້າ ບໍ່ຕາຍ ຮຶກປີກ. ໂຕນີ້ບັງໜ້າໄມ້ເດ້ ລອງຍິງເບິ່ງຊິຖືກບໍ່. ບໍ່ຖືກ. ຕອນແລງນີ້ເຮົາຍ້າຍມານັ່ງຢູ່ຕົ້ນໄມ້ ຕົ້ນນີ້ນະ ຍິງໄປ 12 ບາດ. ຕອນນີ້ຍັງບໍ່ໄດ້ອອກໄປເອົານົກເລີຍ ຈັກໂຕເລີຍ. ຍິງ 12 ບາດ ບໍ່ໄດ້ອອກໄປເກັບເອົານົກຢູ່ ມີແຕ່ນົກເຫຼືອງມັນເອົາມາຍິງ. ຈັກໜ້ອຍດຽວອອກໄປຊອກເບິ່ງ ນົກກໍເລີ່ມບໍ່ມາແລ້ວ ມີແຕ່ນົກນ້ອຍ. ອອກໄປຊອກເບິ່ງ ຖ້າເບິ່ງມັນຊິໄດ້ຈັກໂຕ. ໂຕນີ້ເຂົ້າດີເນາະ ເມື່ອເຊົ້ານີ້ເຮົາໄປນັ່ງຢູ່ຕົ້ນນັ້ນບໍ່ເຂົ້າດີປານໃດ ມັນມາເຂົ້າຕົ້ນນີ້ມັນ. ອອກມາຊອກນົກເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10 11 ໂຕຄ້າງຢູ່ຫັ້ນເດີ ຄ້າງຢູ່ກໍ່ສ້າງນີ້. ຜົນງານ 11 ໂຕເນາະ ໂຕນີ້ເນາະ. ມື້ເຊົ້ານີ້ເຮົາໄດ້ ຢູ່ໂຕນັ້ນເຮົາໄດ້ສີ່ໂຕມື້ເຊົ້ານີ້ ຢູ່ນີ້ 11. ໝານ ໝານ ໝານ. ກັບມາຕົ້ນເກົ່າເດີ ກັບມາເຝົ້າຕົ້ນເກົ່າ. ເອົາ ສະຫຼຸບຜົນງານເດີ ໃນນົກລວມກັນຕອນເຊົ້າ ແລ້ວກໍຕອນແລງນີ້ ລວມກັນເປັນ 15 ໂຕເນາະ. ມື້ຊ່ວຍນີ້ເຮົາປີ້ງກິນໂຕໜຶ່ງເປັນ 16 ໄດ້ໝົດໆ. ນົກຂົນດົກໂຕໜຶ່ງ ເຫຼືອນັ້ນລະແມ່ນນົກເຫຼືອງໝົດ. ໄປໝານຢູ່ຕົ້ນອັນ ຢູ່ລຸ່ມມັນນະ ຕົ້ນນີ້ ຕົ້ນນີ້ໄດ້ນົກແຕ່ສີ່ຫ້າໂຕ ໄປຍິງໄດ້ຕອນແລງຕົ້ນນັ້ນ ບໍ່ສູງປານໃດເນາະ ຕົ້ນນັ້ນ ປະມານ 20 ແມັດນີ້ແຫຼະ. ໄປນັ່ງບຶດດຽວມາ ບຶດດຽວມາ ຕົ້ນນັ້ນເຂົ້າດີ ຕົ້ນນັ້ນວ່າມັນມີໃບ ໃບໄມ້ຍັງມີຢູ່ ຕົ້ນນີ້ໃບບໍ່ມີແລ້ວ ມັນບໍ່ຢາກເຂົ້າຫຼັກ. ນົກເປົ້າຍິງບາດໜຶ່ງ ຍິງບໍ່ຖືກ ໄດ້ແຕ່ຂົນ. ຊິໄດ້ອອກເມືອກ່ອນ ເພາະວ່າຕອນນີ້ກໍ 5 ໂມງປາຍແລ້ວ. ເອົາໄວ້ເຈີກັນຄລິບໃໝ່ເດີທຸກຄົນ. ຄລິບນີ້ກໍຂໍຈົບພຽງເທົ່ານີ້ເດີ.